າບສະບາຍດີພີ່ນ້ອງປ້ອງປາຍ ເຂດແຕ່ລະເພງ ບ້ານເກີຍຕື້ນ ອານິນ ປານິນ ເກີຍບົກກະຄັກ ໃນວັນທີ 28 ເດືອນ 12 2020 ເກີດເຫດລົດບັນທຸກປານິນເສຍຫຼັກບິດລົງກາງທາງ. ປາດໂທ້ ເປັນຕາຈະເກັບມາກ້ອຍກິນແລງແທ້ນໍ. ຈຸດເກີດເຫດແມ່ນຫຼັກ 19 ເມືອງໄຊທານີ ນະຄອນຫຼວງວຽງຈັນ. ໂດຍເຫດການໃນຄັ້ງນີ້ບໍ່ມີລາຍງານຜູ້ໄດ້ຮັບບາດເຈັບ ແລະ ເສຍຊີວິດ, ມີແຕ່ປານິນເທົ່ານັ້ນທີ່ໄດ້ຮັບບາດເຈັບສາຫັດ ແລະ ເສຍຊີວິດຈຳນວນຫຼາຍ ແລະ ພາກັນຢາຍຊາຢູ່ຕາມແຄມທາງ. ງານນີ້ເຮັດໃຫ້ພໍ່ແມ່ປະຊາຊົນແຫ່ກັນໄປເປັນແຖວ, ບໍ່ແມ່ນແຫ່ໄປຊ່ວຍໃດ໋, ແຫ່ໄປເກັບເອົາປານິນມາກ້ອຍກິນແລງ. ຊ່ວງນີ້ເປັນຊ່ວງໂຄວິດ ເພິ່ນເລີຍເອົາປາມາແຈກ, ຮີບຟ້າວໄປເກັບເອົາພໍ່ແມ່ພີ່ນ້ອງເອີຍ. ອັນນີ້ເຈົ້າຂອງລົດບໍ່ໄດ້ກ່າວໄວ້. ເບິ່ງແມ້ ປາຢາຍຊາຊະຂະໜາດນັ້ນ ຕ້ອງມີຄົນລອຍລະໄປຈັກໂຕສອງໂຕ. ເບິ່ງຊົງຜູ້ນີ້ກໍໜ້າຈະແມ່ນເຈົ້າຂອງລົດທີ່ກຳລັງນັ່ງເບິ່ງຜົນງານຂອງຕົວເອງ. ເອີຍ ນັ່ງຮັບສະພາບ ທຶນຫາຍກັບໄດ້ຫົດ ລຸກທຶນຄັກໆກູ. ຈັ່ງໃດກໍປ້ານາມກໍຂໍສະແດງຄວາມເສຍໃຈມານຳເຈົ້າຂອງລົດປານິນເດີ. ແລະ ບາງຄົນໄດ້ເຫັນຂ່າວນີ້ກໍຖາມຫາປ້າຍທະບຽນລົດເພື່ອຫວັງຈະໄປສ່ຽງໂຊກ. ບາງຄົນກໍບອກໃຫ້ຊື້ເລກປານ້ອຍ ລົດບອກມາໂກງຊະຂະໜາດນີ້. ຂໍສະແດງຄວາມຍິນດີນຳທ່ານທີ່ຖືກ, ຖືກແມ່ແດກ. ເພາະໃນວັນທີ 28 ທີ່ຜ່ານມາ ມັນເສືອກໄປອອກເລກນົກອິນຊີ ໂກງຄັກລະບໍ່ສູ ກິນແກບອີກຕາມເຄີຍ. ຈົບຂ່າວ, ທ່ານທີ່ເບິ່ງຄລິບນີ້ຈົບແລ້ວກໍກົດໄລກົດແຊໃຫ້ແດ່. ຂອບໃຈ.